ແລະສຳລັບຜົນການແຂ່ງຂັນເນາະ ທັງບົດຟ້ອນ ແລະການນັກຮ້ອງສຽງດີ 2018-2019 ຕອນນີ້ກໍຖືວ່າຢູ່ໃນມືຂ້າພະເຈົ້າແລ້ວເນາະ ແລະຂໍອະນຸຍາດເນາະ ແຈ້ງລາຍການ ແຕ່ລະລາຍການເນາະ ຈະໄດ້ແຈ້ງລາງວັນຊົມເຊີຍກ່ອນເນາະ ມອບລາງວັນຊົມເຊີຍກ່ອນແຕ່ລະຫ້ອງ ນັບທັງບົດຟ້ອນ ແລະການນັກຮ້ອງສຽງດີ ແລະສຳລັບບົດຟ້ອນທີ່ໄດ້ລາງວັນຊົມເຊີຍເນາະ 2018-2019 ມີຫ້ອງ ຖ້າເນາະ ສຳລັບຖ້າຫາກວ່າອາຈານອ່ານຫ້ອງໃດ ໃຫ້ມາຢືນທາງດ້ານໜ້າເວທີເລີຍເນາະ. ມີຫ້ອງ 1/3 ເນາະ ຫ້ອງ 1/3 ທີ່ໄດ້ຮັບລາງວັນຊົມເຊີຍສຳລັບບົດຟ້ອນ ເຊີນເນາະ ດ້ານໜ້າເວທີເລີຍເນາະ ແລ້ວກະຫ້ອງ 3/4 ຫ້ອງ 4/2 ຫ້ອງ 5/3 ຫ້ອງ 5/4 ຫ້ອງ 6/3 ນີ້ແມ່ນສຳລັບລາງວັນຊົມເຊີຍສຳລັບບົດຟ້ອນເນາະ. ເຊີນເນາະ ຕາງໜ້າກໍໄດ້ ຫຼືວ່າມາເບິດທຸກຄົນກໍໄດ້ເນາະ ສຳລັບລາງວັນຊົມເຊີຍບົດຟ້ອນ ແລະສຳລັບນັກຮ້ອງສຽງດີທີ່ໄດ້ຮັບລາງວັນຊົມເຊີຍ ມີຫ້ອງ 7/4 ເນາະ 7/4 ເຊີນເນາະ ດ້ານໜ້າເວທີເນາະ ຫ້ອງ 7/4 ຫ້ອງ 7/2 ຫ້ອງ 5/2 4/3 ຫ້ອງ 3/1 ແລະກໍຫ້ອງ 1/3 ທີ່ໄດ້ຮັບລາງວັນຊົມເຊີຍບົດຟ້ອນ ແລະການນັກຮ້ອງສຽງດີ. ເຊີນເນາະ ທີ່ທາງອາຈານແຈ້ງໄປເນາະ ໃຫ້ຕົວແທນ ຫຼືວ່າຄູປະຈຳຫ້ອງກໍໄດ້ເນາະ ທີ່ໄດ້ແຈ້ງໄປເນາະ. ບົດຟ້ອນມີຫ້ອງ 1/3 3/4 4/2 5/3 5/4 ແລ້ວກໍ 6/3 ສຳລັບບົດຟ້ອນເນາະ. ເຊີນເນາະ. ແລະສຳລັບນັກຮ້ອງສຽງດີມີ 1/3 3/1 4/3 5/2 7/2 ແລ້ວກໍ 7/4 ເນາະ. ເຊີນເນາະ. ແລະສຳລັບບົດຟ້ອນຢູ່ທາງເບື້ອງຂວາເນາະ ຢູ່ທາງເບື້ອງຂວາ ນັກຮ້ອງສຽງດີຢູ່ທາງເບື້ອງຊ້າຍເນາະ. ລາງວັນຊົມເຊີຍທັງບົດຟ້ອນ ແລະກໍນັກຮ້ອງສຽງດີ ແລະໃຫ້ກຽດມອບຂອງຂວັນລາງວັນນີ້ແມ່ນຮຽນເຊີນທາງທ່ານ ບຸນຫຼີ ນາມມະວົງ ເນາະ ຄະນະອຳນວຍການໂຮງຮຽນໃຫ້ກຽດຂຶ້ນມອບລາງວັນຊົມເຊີຍທັງບົດຟ້ອນ ແລະກໍນັກຮ້ອງສຽງດີ. ຂໍຖືເປັນກຽດຮຽນເຊີນເນາະ. ຂໍສຽງຕົບມືເປັນຈັງຫວະໃຫ້ອີກທີໜຶ່ງເນາະ ສຽງຕົບມືເປັນຈັງຫວະ ເປັນຈັງຫວະເນາະ. ນີ້ກໍຖືວ່າເປັນລາງວັນຊົມເຊີຍ ປີນີ້ບໍ່ໄດ້ທີໜຶ່ງ ທີສອງ ທີສາມເນາະ ກໍຖືວ່າບໍ່ໃຫ້ເສຍອົກເສຍໃຈເນາະ ກໍຖືວ່າການແຂ່ງຂັນມີແພ້ມີຊະນະເນາະ. ກໍຫວັງວ່າປີນີ້ກໍຈະສາມາດສ້າງບົດຮຽນອັນມະຫາສານໃຫ້ບັນດາແຕ່ລະຫ້ອງ ທັງນັກຮ້ອງ ແລະກໍບົດຟ້ອນ ທີ່ສາມາດຍາດໄດ້ອັນນຳລາງວັນຊົມເຊີຍ ສຳລັບ 2018-2019 ເນາະ ໃນການປະກວດສິລະປະວັນນະຄະດີ ທີ່ໂຮງຮຽນ ມສ ສະໜາມໄຊຂອງພວກເຮົາເນາະ. ແລະສຳລັບບົດຟ້ອນເນາະ ດັ່ງທີ່ແຈ້ງໄປມີຫ້ອງ 1/3 ຫ້ອງ 3/4 ຫ້ອງ 4/2 ຫ້ອງ 5/3 ຫ້ອງ 5/4 ຫ້ອງ 6/3 ແລະສຳລັບນັກຮ້ອງສຽງດີທີ່ໄດ້ລາງວັນຊົມເຊີຍມີຫ້ອງ 1/3 ຫ້ອງ 3/1 ຫ້ອງ 4/3 ຫ້ອງ 5/2 ແລ້ວກໍຫ້ອງ 7/2 ສຸດທ້າຍແມ່ນຫ້ອງ 7/4. ນີ້ແມ່ນສຳລັບບັນດາລາຍຊື່ຫ້ອງທີ່ໄດ້ລາງວັນຊົມເຊີຍເນາະ ແຕ່ລະປະເພດ ແຕ່ລະຫ້ອງ ທັງບົດຟ້ອນ ແລະ ນັກຮ້ອງສຽງດີປະຈຳ 2018-2019 ເນາະ. ແລະຕໍ່ໄປຈະຂໍອະນຸຍາດເນາະ ແຈ້ງລາງວັນທີສາມ ສຳລັບສຽງເພງເນາະ ຫຼືວ່ານັກຮ້ອງສຽງດີ. ລາງວັນທີສາມ ປະເພດທີສາມໃນສາຍ ມ.ປາຍ ຫ້ອງທີ່ໄດ້ທີສາມໃນສາຍ ມ.ປາຍ ແມ່ນຫ້ອງ 6/2 ເນາະ. ສາຍ ມ.ຕົ້ນ ແມ່ນຫ້ອງ 4/2. ເຊີນເນາະ ນັກຮ້ອງໃນສາຍ ມ.ຕົ້ນ ແລ້ວກໍ ມ.ປາຍ ເນາະ. ສຳລັບຢູ່ໃນຫ້ອງ 6/2 ແມ່ນທ້າວ ແອມອາ ສຳລັບຢູ່ໃນຫ້ອງ 4/2 ທ້າວ ໂອພາດ ເນາະ. ຮຽນເຊີນເນາະ ສຳລັບປະເພດທີສາມ ການປະກວດນັກຮ້ອງສຽງດີເນາະ. ແລະໃນນາມປະເພດທີສາມ ຂໍຖືເປັນກຽດຮຽນເຊີນທາງທ່ານ ນວນສະຫວັນ ເນາະ ມອບໃຫ້ລາງວັນທີສາມ ມ.ປາຍ ເນາະ ແລະສຳລັບ ມ.ຕົ້ນ ທ່ານ ສຸກສະໄຫວ ເນາະ ຄຽມພະຈິດ ເນາະ ສຳລັບ ມ.ຕົ້ນ ເນາະ. ນີ້ແມ່ນສຳລັບຜູ້ປະກອບສ່ວນເນາະ ໃນການປະກວດນັກຮ້ອງສຽງດີ. ແລະ ສຳລັບການປະກວດສິລະປະວັນນະຄະດີ 2018-2019 ປີນີ້ກໍມີຫຼາຍໆພາກສ່ວນເນາະ ໄດ້ໃຫ້ການສະໜັບສະໜູນ ບໍ່ວ່າຈະເປັນໃນນາມຄອບຄົວ ຫຼືວ່າໃນນາມຜູ້ປົກຄອງຂອງນັກຮຽນ ຫຼືວ່າໃນນາມບໍລິສັດຫ້າງຮ້ານຕ່າງໆເນາະ ກໍໃຫ້ການສະໜັບສະໜູນເນາະ. ເອົາ ຂໍສຽງຕົບມືດັງໆໃຫ້ເນາະ ສຳລັບການປະກອບສ່ວນເນາະ ມອບຂອງຂວັນລາງວັນປະເພດທີສາມ ໃນສາຍ ມ.ຕົ້ນ ແລະກໍ ມ.ປາຍ ແລະ ຈະມອບຂອງຂວັນລາງວັນໃນບົດຟ້ອນເນາະ ບົດຟ້ອນທີສາມ ປະເພດທີສາມ ໃນສາຍ ມ.ປາຍ ແມ່ນຫ້ອງ 7/1 ສ່ວນໃນສາຍ ມ.ຕົ້ນເນາະ ແມ່ນຫ້ອງ 3/1 ແລະ ໃຫ້ກຽດມອບ ຮຽນເຊີນທັງທ່ານ ພາວັນດີ ສອນທະວີເນາະ ຜູ້ອຳນວຍການໂຮງຮຽນ ມສ ສະໜາມໄຊ ໃຫ້ກຽດມອບເນາະ ຂໍຖືເປັນກຽດຮຽນເຊີນ. ກະຖືວ່າຄະແນນກະສູສີເນາະ ບໍ່ຂາດກັນພໍເທົ່າໃດເນາະ ຂຶ້ນໜຶ່ງມາ ຄວາມຍິ້ມແຍ້ມແຈ່ມໃສຂອງນັກສິລະປະ ແລ້ວກະຄວາມພ້ອມພຽງເນາະ ນີ້ກໍຖືວ່າເປັນລາງວັນປະເພດທີສາມ ໃນບົດຟ້ອນໃນສາຍ ມ.ຕົ້ນ ແລ້ວກະ ມ.ປາຍເນາະ. ເອົາ ຂໍສຽງຕົບມືອີກເທື່ອໜຶ່ງເນາະ. ແລະ ປະເພດທີສອງ ສຳລັບນັກຮ້ອງສຽງດີ ບາດນີ້ ປະເພດທີສອງ ນັກຮ້ອງສຽງດີ ສາຍ ມ.ປາຍ ຫ້ອງທີ່ໄດ້ທີສອງໃນສາຍ ມ.ປາຍ ນັກຮ້ອງສຽງດີແມ່ນຫ້ອງ 6/1 ເນາະ 6/1 ທີສອງເນາະ. ເຊີນເນາະ ຫ້ອງ 6/1 ເນາະ ສະເໜ່ ເຊີນທ່ຽວແຂວງອັດຕະປື ທ້າວບຸນທະນອງ ຫ້ອງ 6/1. ສຳລັບປະເພດທີສອງໃນສາຍ ມ.ຕົ້ນ ແມ່ນຫ້ອງ 1/1 ເນາະ ທ້າວທິດກັນຍາ ຫ້ອງ 1/1 ທີສອງ ນັກຮ້ອງສຽງດີເນາະ ໃນຊັ້ນ ມ.1 ເນາະ. ແລະ ສຳລັບໃຫ້ກຽດມອບຂອງຂວັນລາງວັນໃນນັກຮ້ອງສຽງດີໃນສາຍ ມ.ຕົ້ນ ແລະ ມ.ປາຍ ຮຽນເຊີນທາງອາຈານແພງສີ ບຸນທະວີໄຊເນາະ ຫົວໜ້າໜ່ວຍງານຄຸ້ມຄອງ ໃຫ້ກຽດມອບຂອງຂວັນລາງວັນປະເພດທີສອງ ທັງນັກຮ້ອງສຽງດີໃນສາຍ ມ.ຕົ້ນ ແລະ ມ.ປາຍ ຮຽນເຊີນເນາະ. ຂໍສຽງຕົບມືເປັນຈັງຫວະແດ່ເນາະ ຂໍສຽງຕົບມືເປັນຈັງຫວະເນາະ. ນີ້ແມ່ນນັກຮ້ອງສຽງດີເນາະ ທີ່ເປັນໃນອັນດັບທີສອງໃນສາຍ ມ.ຕົ້ນ ແລະກໍ ມ.ປາຍ ທີ່ສາມາດຍາດອັນດັບໄດ້ເນາະ ກໍຖືວ່າຄະແນນກໍສູສີເນາະ. ແລະ ສຳລັບທີສອງໃນບົດຟ້ອນບາດນີ້ ທີສອງບົດຟ້ອນໃນສາຍ ມ.ປາຍ ແມ່ນຫ້ອງ 7/3 ແລະ ໃຫ້ກຽດມອບຂອງຂວັນລາງວັນໃນສາຍ ມ.ປາຍ ສຳລັບບົດຟ້ອນທີສອງເນາະ ຮຽນເຊີນທາງທ່ານບຸນເລີດ ແກ້ວພຸດທະວົງເນາະ ໃຫ້ກຽດມອບຂອງຂວັນລາງວັນປະເພດທີສອງໃນສາຍ ມ.ປາຍເນາະ. ຕົບມືເປັນຈັງຫວະໃຫ້ເນາະ ຕົບມືເປັນຈັງຫວະເນາະ. ນີ້ຖືວ່າເປັນຂອງຂວັນລາງວັນເນາະ ນ້ຳຈິດນ້ຳໃຈເນາະ ຈາກໃນນາມຄອບຄົວທ່ານບຸນເລີດເນາະ ມອບຂອງຂວັນລາງວັນບົດຟ້ອນສາຍ ມ.ປາຍເນາະ. ແລະ ສຳລັບທີສອງໃນສາຍ ມ.ຕົ້ນ ບາດນີ້ ທີສອງແມ່ນຫ້ອງ 2/1 ມາແລ້ວເນາະ ແລະ ໃຫ້ກຽດມອບ ຂໍຮຽນເຊີນທາງທ່ານບັນດິດ ພົມມະລາເນາະ ໃຫ້ກຽດມອບຂອງຂວັນລາງວັນປະເພດທີສອງ ບົດຟ້ອນໃນສາຍ ມ.ຕົ້ນ. ກ້າວເຂົ້າສູ່ການມອບລາງວັນປະເພດທີໜຶ່ງບາດນີ້ ຍັງຫ້ອງໃດບາດນີ້ ບົດເພງບາດນີ້ ບົດເພງສາຍ ມ.ປາຍ ຫ້ອງໃດນີ້ ຫ້ອງ 5/1 ເນາະ ມ.ປາຍ ນັກຮ້ອງສຽງດີ ເຊີນເນາະ ທ້າວອົງລາຊາເນາະ. ແລະ ສຳລັບໃຫ້ກຽດມອບ ຮຽນເຊີນທາງທ່ານສົມໄຕ ຫີນເພັດສະລະວົງເນາະ ໃຫ້ກຽດມອບຂອງຂວັນລາງວັນປະເພດທີໜຶ່ງ ໃນສາຍ ມ.ປາຍ ນັກຮ້ອງສຽງດີເນາະ. ນີ້ກໍຖືວ່າໃບໜ້າໃບຕາເນາະ ນັກຮ້ອງສຽງດີເນາະ ທີ່ສາມາດຄອງຕຳແໜ່ງປະເພດທີໜຶ່ງໄດ້ໃນສາຍ ມ.ປາຍເນາະ ກໍຖືວ່ານ້ຳສຸ້ມນ້ຳສຽງບໍ່ທຳມະດາເນາະ ລີລາທ່າທາງເນາະ. ຂໍສຽງຕົບມືໃຫ້ເນາະ ສຳລັບປະເພດທີໜຶ່ງໃນສາຍ ມ.ປາຍ. ສຳລັບສາຍ ມ.ຕົ້ນ ບາດນີ້ ຫ້ອງໃດທີໜຶ່ງສາຍ ມ.ຕົ້ນນີ້ ແມ່ນຫ້ອງ 2/3 ເຊີນເນາະ ນາງຫັດເມສາເນາະ ໃນສາຍ ມ.ຕົ້ນ ຊົມເຊີຍຄູ. ຂໍຖືເປັນກຽດຮຽນເຊີນທາງທ່ານສົມສັກ ໄຊຍະແສງເນາະ ໃຫ້ກຽດມອບຂອງຂວັນລາງວັນປະເພດທີໜຶ່ງໃນສາຍ ມ.ຕົ້ນເນາະ ສຳລັບນັກຮ້ອງສຽງດີປະຈຳ 2018-2019 ເນາະ. ຕໍ່ໄປມອບຂອງຂວັນລາງວັນທີໜຶ່ງໃນບົດຟ້ອນ ບາດນີ້ສາຍ ມ.ປາຍ ຫ້ອງໃດທີໜຶ່ງນີ້ ຫ້ອງ 6/1 ເອົາ ເຊີນເນາະ 6/1. ຂໍຖືເປັນກຽດຮຽນເຊີນທາງທ່ານທອງໄຊ ບຸດທອງດີເນາະ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສະໜາມໄຊ ໃຫ້ກຽດມອບຂອງຂວັນລາງວັນປະເພດທີໜຶ່ງ ບົດຟ້ອນສາຍ ມ.ປາຍເນາະ ມ.ປາຍ 6/1 ຊີ້ນຳໂດຍທາງອາຈານຈອມສາເນາະ ຜູ້ຊີ້ນຳເນາະ ໃນການຝຶກແອບຝຶກຊ້ອມແຕ່ລະມື້ແຕ່ລະວັນເນາະ. ກໍຖືວ່າປີນີ້ກໍສາມາດຍາດຜົນງານໄດ້ອັນດັບທີໜຶ່ງ. ສາຍ ມ.ຕົ້ນ ຫ້ອງໃດທີໜຶ່ງນີ້? ຫ້ອງໃດ? ແມ່ນຫ້ອງ 4/3. ເອົາ ເຊີນ ເຊີນ ເຊີນເນາະ 4/3 4/3. ໃຫ້ກຽດມອບ ຮຽນເຊີນທາງທ່ານ ໂອ້ ຂໍອະນຸຍາດເນາະ ຮຽນເຊີນທາງທ່ານສຸກສັນເນາະ ທ່ານນາງສຸກສັນເນາະ ໃນນາມຕາງໜ້າຄອບຄົວທ່ານຄຳສິນເນາະ ໃຫ້ກຽດມອບຂອງຂວັນລາງວັນປະເພດທີໜຶ່ງ ໃນສາຍ ມ.ຕົ້ນເນາະ.